ໄປເບິ່ງກັນທີ່ທ່ານເຈົ້າແຂວງຈຳປາສັກ ພົບປະໂອ້ລົມຄະນະພັກຄະນະນຳຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ. ໃນຕອນບ່າຍຂອງວັນທີ 13 ມິຖຸນານີ້ ຢູ່ທີ່ສູນພັດທະນາສີມືແຮງງານແຂວງ, ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງ ໄດ້ພົບປະ ແລະ ໂອ້ລົມຄະນະພັກ, ຄະນະພະແນກ ແລະ ພະນັກງານລັດຖະກອນຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ໃນໂອກາດນີ້, ທ່ານ ອຸດົມສັກ ດີວິໄຊ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍໄດ້ລາຍງານການເຄື່ອນໄຫວ, ນຳພາ, ຊີ້ນຳການຈັດຕັ້ງປະຕິບັດວຽກງານແຮງງານ ແລະ ສະຫວັດດີການສັງຄົມແຂວງໃນໄລຍະ 6 ເດືອນທີ່ຜ່ານມາ, ໂດຍຍົກໃຫ້ເຫັນຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານຕາມສິດ, ໜ້າທີ່ ແລະ ພາລະບົດບາດຂອງຕົນ, ເປັນຕົ້ນແມ່ນ ການຈັດຕັ້ງປະຕິບັດຄາດໝາຍການດຸ່ນດ່ຽງແຮງງານ, ວຽກງານພັດທະນາສີມືແຮງງານ, ວຽກງານສະຫວັດດີການສັງຄົມ, ວຽກງານນະໂຍບາຍຕໍ່ຜູ້ທີ່ມີຜົນງານໃນພາລະກິດປະຕິວັດຊາດ, ວຽກງານສັງຄົມສົງເຄາະ, ວຽກງານສູນສົງເຄາະຫຼັກ 21, ວຽກງານລະເບີດທີ່ບໍ່ທັນແຕກ ແລະ ວຽກງານທີ່ສຳຄັນອື່ນໆ. ພ້ອມນີ້ຍັງໄດ້ຜ່ານທິດທາງແຜນການ 6 ເດືອນທ້າຍປີ 2025 ຕື່ມອີກ. ຈາກນັ້ນ, ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ກໍມີຄຳເຫັນໂອ້ລົມ ໂດຍເນັ້ນໜັກໃຫ້ຄະນະພັກ, ຄະນະນຳຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ເອົາໃຈໃສ່ເພີ່ມທະວີຄວາມສາມັກຄີ ແລະ ຄວາມເປັນເອກະພາບໃນຄະນະນຳໃຫ້ມີຄວາມໜັກແໜ້ນ, ເພາະວ່າຈະເຮັດໃຫ້ວຽກງານສຳເລັດ ຕ້ອງມີຄວາມເປັນເອກະພາບຕໍ່ແຜນການເຄື່ອນໄຫວ ທັງແຜນຄົນ, ການຈັດວາງບຸກຄະລາກອນ, ເອກະພາບດ້ານງົບປະມານ, ເສດຖະກິດເປີດເຜີຍ, ຍົກສູງຄຸນນະພາບວຽກງານນຳພາການເມືອງ, ແນວຄິດຕິດພັນກັບການປະຕິບັດສິດໜ້າທີ່ຂອງບຸກຄົນ, ຕິດພັນກັບລະບຽບ ແລະ ແຜນ, ຕິດພັນກັບນະໂຍບາຍ, ລວມທັງວັດຖຸ ແລະ ຈິດໃຈ, ຕິດພັນກັບຄວາມເປັນແບບຢ່າງ, ເວົ້າກັບເຮັດໃຫ້ສົມຄູ່ກັນ, ເອົາໃຈໃສ່ປັບປຸງລະບົບການຈັດຕັ້ງໃຫ້ມີປະສິດທິພາບໃນການເຮັດວຽກ, ເອົາໃຈໃສ່ພັດທະນາຊັບພະຍາກອນມະນຸດ ກໍຄືບຸກຄະລາກອນໃຫ້ມີຄຸນນະພາບ. ຮັບປະກັນແນວຄິດພະນັກງານ ຕ້ອງປັບປຸງຄຸນນະພາບ ຫຼື ຄຸນທາດການເມືອງຂອງສະມາຊິກພັກ, ພະນັກງານ ໃຫ້ມີຄວາມສາມາດ, ຊຳນິຊຳນານໃນວຽກທີ່ເຮັດຕົວຈິງ. ໂອກາດນີ້, ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ຍັງໄດ້ຮ່ວມປູກຕົ້ນໄມ້ຢູ່ສູນພັດທະນາສີມືແຮງງານແຂວງຕື່ມອີກ.